ສະບາຍດີຜູ້ໃຊ້ງານໃນສ່ວນຂອງໂປຣແກຣມສະບາຍພອດເນາະ. ຄລິບນີ້ເຮົາຈະມາແນະນຳເນາະ ວິທີການລົບປະຫວັດການຂາຍທັງໝົດເນາະ ຢູ່ໃນໂປຣແກຣມ ຫຼື ການລົບປະຫວັດການຂາຍບາງສ່ວນເນາະ ຢູ່ໃນໂປຣແກຣມ ແລະກະວິທີການປັບສະຕັອກໃຫ້ເປັນສູນ, ການລົບລາຍການສິນຄ້າທັງໝົດເນາະ ຢູ່ໃນໂປຣແກຣມເນາະ. ທີນີ້ເຮົາມາເບິ່ງນຳກັນເລີຍເນາະ. ຕົວຢ່າງວ່າເວລາທີ່ເຮົາເພີ່ມລາຍການລົງຢູ່ໃນໂປຣແກຣມແລ້ວເນາະ ກໍຄືບາງທີລູກຄ້າອາດຈະມີການລອງຂາຍເນາະ ຫຼືບາງທີເຮົາອາດຈະໃສ່ຈຳນວນສະຕັອກບໍ່ຖືກເນາະ. ສະນັ້ນເຮົາຈະປັບສະຕັອກໃຫ້ເປັນສູນເນາະ ຫຼື ລ້າງປະຫວັດການຂາຍບາງສ່ວນ ຫຼືອາດຈະເປັນການລ້າງປະຫວັດການຂາຍທັງໝົດເນາະ ກໍຄືເຮົາສາມາດເຮັດໄດ້ເນາະ ຢູ່ໃນໂປຣແກຣມເນາະ. ຕົວຢ່າງວ່າມື້ນີ້ນີ້ເຮົາໄດ້ຂາຍປະມານສີ່ບິນເນາະ ແລ້ວກໍຈະໄດ້ເປັນລາຍໄດ້ປະມານນີ້ນີ້ເນາະ ແລ້ວກໍຈະມີລາຍການສິນຄ້າຂຶ້ນມາເນາະ. ເຮົາມາເບິ່ງຕົວທຳອິດເລີຍເນາະ. ຕົວຢ່າງວ່າເຮົາຈະລົບປະຫວັດການຂາຍບາງສ່ວນເນາະ ກໍຄືໃຫ້ຕິກໃສ່ບ່ອນນີ້ນີ້ປຶບເນາະ ແລ້ວຢູ່ໃນໜ້າຕ່າງຕົວນີ້ກໍຈະມີວັນທີເນາະ ໃຫ້ເຮົາເລືອກເນາະ. ຕົວຢ່າງວ່າເຮົາຈະເລີ່ມລົບຕັ້ງແຕ່ວັນທີໃດເນາະ ຫາວັນທີໃດ ເຮົາກໍສາມາດເລືອກໄດ້ເລີຍເນາະ. ຫຼັງຈາກນັ້ນແມ່ນເຮົາກົດກວດສອບເນາະ. ຕົວຢ່າງວ່າເວລາທີ່ເຮົາກົດກວດສອບປຶບເນາະ ບິນເນາະ ຖ້າວ່າມີຈັກບິນເນາະ ມັນກໍຈະໂຊຂຶ້ນມາບົນນີ້ເນາະ. ເຮົາສາມາດກົດຢືນຢັນໄດ້ເລີຍເນາະ. ໃນກໍລະນີທີ່ເຮົາຈະລົບບາງສ່ວນເນາະ ເຮົາກໍສາມາດກົດບົນນີ້ໄດ້ເນາະ. ແລ້ວບັດນີ້ບິນຕົວນີ້ກໍຈະຖືກລົບໄປເລີຍເນາະ. ເນາະ ມັນກໍຈະເປັນສູນເນາະ. ແລ້ວບັດນີ້ເຮົາມາເບິ່ງການລົບປະຫວັດການຂາຍທັງໝົດເນາະ ແຕ່ວ່າສະຕັອກຫັ້ນຈະບໍ່ມີການປ່ຽນແປງເນາະ. ຕົວນີ້ເນາະ ກໍຄືເຮົາສາມາດຄລິກບົນນີ້ໄດ້ເລີຍເນາະ. ຕົວຢ່າງວ່າເຮົາເລີ່ມຕັ້ງແຕ່ວັນທີໃດຫາວັນທີໃດເນາະ. ຕົວຢ່າງວ່າເຮົາເລີ່ມເປີດຮ້ານຕັ້ງແຕ່ວັນທີ 1 ຂອງເດືອນ 1 ປີ 2020 ເນາະ ມາຮອດວັນທີ 1 ເດືອນ 1 ປີ 2025 ເນາະ. ທີນີ້ເຮົາຈະລົບປະຫວັດການຂາຍທັງໝົດເລີຍເນາະ ແຕ່ວ່າສະຕັອກຫັ້ນເຮົາຈະບໍ່ໃຫ້ມັນປ່ຽນ ກໍຄືເຮົາກົດຢືນຢັນເນາະ ປຶບ ແລ້ວລະບົບມັນກໍຈະລ້າງທຸກໆບິນທີ່ເຮົາຂາຍໃນປີທີ່ຜ່ານມາເນາະ. ໂອເຄເນາະ. ແລ້ວບັດນີ້ເຮົາມາເບິ່ງໃນສ່ວນຂອງການປັບສະຕັອກໃຫ້ເປັນສູນເນາະ. ຕົວຢ່າງວ່າຕອນນີ້ນີ້ເຮົາຈະເບິ່ງວ່າສະຕັອກເນາະ ຕົວຢ່າງວ່າບາງອັນອາດຈະເປັນສູນເນາະ ບາງອັນອາດຈະເປັນ 99 ຫຼືວ່າສອງອັນ ຫຼືວ່າ 100 ເນາະ ຫຼືວ່າພັນປາຍ ປະມານນີ້ນີ້. ແຕ່ວ່າເຮົາຕ້ອງການຢາກໃຫ້ມັນເປັນສູນໝົດເລີຍເນາະ. ທີນີ້ຕົວຢ່າງວ່າເຮົາປັບເປັນສູນໝົດເລີຍ ບາງທີເຮົາອາດຈະມີລາຍການຫຼາຍເນາະ ເປັນພັນລາຍການ ເຮົາອາດຈະບໍ່ລ້ອນເນາະ ໄປປັບເທື່ອລະໂຕ ເທື່ອລະໂຕເນາະ ກໍຄືໃຫ້ມາຕິກໃສ່ບ່ອນໜ້າຫຼັກ. ຫຼັງຈາກນັ້ນແມ່ນເຮົາມາຕິກໃສ່ບ່ອນປັບສະຕັອກເປັນສູນເນາະ ກໍຄືຕົວນີ້ນີ້ເນາະ ປັບສະຕັອກໃຫ້ເປັນສູນທຸກສາຂາເນາະ. ກົດຢືນຢັນ. ຫຼັງຈາກທີ່ເຮົາກົດຢືນຢັນແລ້ວ ຕົວນີ້ເນາະ ມັນກໍຈະຫາຍໄປເລີຍເນາະ. ທີນີ້ເຮົາມາເບິ່ງຢູ່ໃນສະຕັອກເນາະ ມັນກໍຈະເປັນສູນໝົດເລີຍເນາະ ຕົວນີ້ນີ້. ອັນນີ້ຄືວິທີການປັບສະຕັອກໃຫ້ເປັນສູນເນາະ. ແລ້ວບັດນີ້ເຮົາມາເບິ່ງເນາະ ວິທີການລົບລາຍຊື່ສິນຄ້າທັງໝົດເນາະ ຢູ່ໃນໂປຣແກຣມ. ຕົວຢ່າງວ່າຕອນນີ້ນີ້ເຮົາມີເປັນພັນລາຍການເນາະ ແຕ່ວ່າເຮົາຕ້ອງການຢາກລ້າງຂໍ້ມູນອອກໝົດເລີຍເນາະ ແລ້ວກໍເລີ່ມຕົ້ນໃໝ່ ກໍຄືໃຫ້ລູກຄ້າເນາະ ມາຕິກໃສ່ບ່ອນນີ້ນີ້ເນາະ ຕົວນີ້ນີ້ ແລ້ວບັດນີ້ໃຫ້ກົດຢືນຢັນໄປເລີຍເນາະ. ແລ້ວບັດນີ້ລາຍການສິນຄ້າຕົວນີ້ກໍຈະຖືກລ້າງໄປໝົດເລີຍເນາະ ກໍຄືກັບເຮົາລ້າງວິນໂດ ຫຼືວ່າເຮົາລ້າງມືຖືເນາະ ກໍຈະປະມານນັ້ນເນາະ. ຂໍ້ມູນທຸກໆໂຕເນາະ ຢູ່ໃນລະບົບກໍຈະຫາຍໄປໝົດເລີຍເນາະ ບໍ່ວ່າຈະເປັນປະຫວັດການຂາຍເນາະ ບໍ່ວ່າຈະເປັນສະຕັອກສິນຄ້າ ປະມານນັ້ນເນາະ ກໍຄືລະບົບມັນຈະລ້າງໃຫ້ໝົດເລີຍເນາະ ຕົວນີ້ນີ້ເນາະ. ອັນນີ້ກໍຈະເປັນການລົບ ການປັບໃນສ່ວນຂອງສະຕັອກຫຍັງຕ່າງໆເນາະ ແລ້ວກະວິທີການລົບບິນ ຂໍອະໄພເນາະ ວິທີການລົບໃນສ່ວນຂອງປະຫວັດການຂາຍເນາະ. ໂອເຄເນາະ ຂໍຂອບໃຈ.